ໂອເຄ ສະບາຍດີເນາະ. ຢູ່ໃນຄລິບວິດີໂອນີ້ ເຮົາກໍຈະມາແນະນຳເນາະ ວິທີການເປີດຈໍລູກຄ້າເນາະ ຢູ່ໃນເຄື່ອງຄອມພິວເຕີລຸ້ນສອງຈໍລຸ້ນນີ້ນີ້ເນາະ ວ່າຈະມີຂັ້ນຕອນແນວໃດແດ່ເນາະ. ຕົວຢ່າງວ່າເວລາທີ່ເຮົາຈະເປີດຈໍລູກຄ້າ ກໍຈະໄດ້ແບບນີ້ນີ້ເນາະ. ຄັນວ່າເຮົາບໍ່ເປີດ ກໍຈະເປັນແບບນີ້ເນາະ. ທີນີ້ເນາະ ວິທີການເປີດແມ່ນງ່າຍໆເນາະ ກໍຄືໃຫ້ລູກຄ້າເນາະມາເບື້ອງນີ້ເນາະ ເບື້ອງຈໍຂອງແຄດເຊຍເນາະ. ທຳອິດແມ່ນໃຫ້ລູກຄ້າມາຄລິກໃສ່ປຸ່ມຄີບອດເນາະ ປຸ່ມວິນໂດຄ້າງໄວ້ເນາະ ກົດປຸ່ມຕົວນີ້ຄ້າງໄວ້ ແລ້ວໃຫ້ຕິກໃສ່ບ່ອນປຸ່ມຕົວ P ເນາະ ປຶບ ກົດບາດໜຶ່ງເນາະ ມັນກໍຈະໂຊຂຶ້ນມາໜ້າຕ່າງຕົວນີ້ນີ້ເນາະ. ແລ້ວໃຫ້ລູກຄ້າເນາະມາຕິກໃສ່ຕົວທີສາມເນາະ ກໍຄືບໍ່ໃຫ້ຕິກໃສ່ຕົວທີສີ່. ຄັນວ່າຄລິກໃສ່ຕົວທີສີ່ປຶບ ໜ້າຈໍມັນຈະດັບໄປເລີຍເນາະ ແລະ ບໍ່ໃຫ້ໃສ່ຕົວທີສອງເນາະ ກໍຄືໃຫ້ລູກຄ້າມາຕິກໃສ່ບ່ອນຕົວທີສາມ ຈະເປັນຕົວ Extend ຕົວນີ້ນີ້ປຶບເນາະ. ແລ້ວຫຼັງຈາກນັ້ນແມ່ນກົດອອກເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າຕິກໃສ່ບ່ອນຈໍລູກຄ້າເນາະ ມັນຈະໄດ້ໜ້າຕ່າງແບບນີ້ເນາະ. ທີນີ້ເນາະ ກໍຄືໃຫ້ລູກຄ້າຈັບເມົາຂຶ້ນມາເນາະ ຈັບເມົາຂຶ້ນມາ ເມົາຕ້ອງໄດ້ເຊື່ອມກັບເຄື່ອງຕົວນີ້ນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເອົາເມົາເນາະມາຕິກໃສ່ບ່ອນນີ້ເນາະ ແລ້ວໃຫ້ຈັບລາກມາພີ້ ລາກມາຈົນວ່າມັນຫາຍໄປເລີຍເນາະ. ທີນີ້ເນາະ ເຮົາມາສັງເກດເບິ່ງເບື້ອງນັ້ນເນາະ ເຮົາກໍຈະໄດ້ແບບນີ້ເລີຍເນາະ. ໃນກໍລະນີທີ່ວ່າມັນບໍ່ເຕັມເນາະ ແບບນີ້ ໃຫ້ລູກຄ້າເນາະມາກົດ F11 ເນາະ ຢູ່ໃນແປ້ນຄີບອດເນາະ. ກົດ F11 ຕົວນີ້ ກົດປຶບ ເຮົາມາສັງເກດເບິ່ງເບື້ອງນັ້ນເນາະ ມັນກໍຈະເຕັມຈໍໄດ້ເລີຍເນາະ. ເວລາທີ່ເຮົາມີການຍິງ QR code ຫຼືວ່າສະແກນ QR code ຫຍັງຕ່າງໆ ມັນກໍຈະໂຊຊື່ສິນຄ້າ ຈຳນວນ ລາຄາລວມຫຍັງຕ່າງໆເນາະ. ເຮົາຕ້ອງການຢາກເອົາ QR code ໃສ່ບ່ອນນີ້ ເພື່ອສະແກນຈ່າຍຫຍັງຕ່າງໆ ກໍສາມາດໃສ່ໄດ້ເລີຍເນາະ. ເຮົາກໍສາມາດຕັ້ງຄ່າບ່ອນນີ້ນີ້ເນາະ ຢູ່ໃນໜ້າຂອງແຄດເຊຍເນາະ ຕົວນີ້ນີ້ ໂອເຄເນາະ.